ຮະ? ຕາຍແລ້ວ ຕາຍແລ້ວ. ໂອ້ຍ ເວົ້າຕາຢ້ານແທ້ພີ່ນ້ອງເອີຍ. ໄປ ອຶບ ມາພີ່ນ້ອງເອີຍ ອຶບ ລະໄປ ອຶບ ເນາະ ສອບໄດ້ຢູ່ດອກ ໄດ້ບໍ່ສອງສອບລະ? ໄດ້ ບາດນີ້ພີ່ນ້ອງເອີຍ ໜັກຊ້ຳ ອຶບ ເບິ່ງເດີ ມັນຕົກເດ້. ລ້າງແນ່ນອນ. ເຂົ້າ 50 ໂລ ວາງຫັ້ນນອກຫັ້ນກ່ອນເນາະ. ໂອ້ຍ ເຮັດຄືອ້າຍເພິ່ນນີ້ຊິງ່າຍກວ່າແດ່ເນາະ. ໄປ ຂຶ້ນບາດນີ້ ອຶບ ເຮັດ ເຮືອນເພິ່ນ ນີ້ພີ່ນ້ອງ ຊື້ມາໃຫ້ເອື້ອຍເພິ່ນສອງຜືນງາມໆເລີຍເດີ. ໂດຍ ສະບາຍດີ. ເກັບໄວ້ໃສ່ເນາະ. ເບິ່ງໂຕນີ້ກ່ອນພີ່ນ້ອງເອີຍເນາະ. ໂອ້ ພໍດີໄປເດີ ໂຕນີ້ເບິ່ງກ່ອນ ບຸນເຕີມແລ້ວສີນີ້ພີ່ນ້ອງເອີຍເນາະ. ເບິ່ງຄືໆແດ່ນີ້ ໂອ້ຍ ຈັກວ່ານ້ອຍໂພດໄປຈັກ ບຸນເຕີມ ເອົາໄປປ່ຽນຢູ່ກຳ ໄປປ່ຽນຢູ່ໃນ ຜູ້ນ້ອຍບັດໃຫຍ່ໂພດ. ໂອ້ຍ ເອົາອອກມາພຸ້ນລະ ອີນາງ ງາມເນາະຜູ້ນັ້ນເນາະ. ເສື້ອຜ້ານ້ອຍແດ່ພີ່ນ້ອງເອີຍ. ດຽວຊັ້ນເຈົ້າປ່ຽນເອົານຳນ້ອງເຈົ້ານີ້ເດີ. ເຂົ້າໜຶ່ງກະສອບນີ້ພີ່ນ້ອງເອີຍເນາະ ກະສອບໂຕໜຶ່ງນີ້ເປັນຂອງທາງແມ່ເລື່ອງເດີ. ໂດຍ. ແມ່ບຸນເລື່ອງເພິ່ນ ຜູ້ທີ່ເພິ່ນເຮັດເຮືອນໃຫ້ເຈົ້ານີ້ແຫຼະ. ໂດຍ ຂອບໃຈ. ເນາະ ແລ້ວກໍເພິ່ນຝາກໃຫ້ ຂອບໃຈຜູ້ເຈົ້າແຫຼະ. ຊື້ສົ່ງຊື້ເສື້ອໃຫ້ຊຸມເຈົ້ານຳເນາະ. ໂດຍ. ພີ່ນ້ອງເອີຍ ແລ້ວກໍສຳລັບອີກໜຶ່ງກະສອບນີ້ເນາະ ເປັນຂອງທາງແມ່ລັດເນາະ. ໂດຍ. ແມ່ລັດ ຂອບໃຈ ແມ່ເລື່ອງເພິ່ນກະຊ່ອຍຄືກັນນີ້ແຫຼະ. ໂດຍ. ຂອບໃຈແມ່ເພິ່ນແດ່. ໂດຍ ຂອບໃຈນ້ອງເອີຍ. ໃຫ້ລ່ຳໃຫ້ລວຍ ໄດ້ເງິນໄດ້ຄຳ ຢູ່ດີມີແຮງ. ໃຫ້ແມ່ເພິ່ນພຸ້ນແຫຼະເນາະ ແມ່ເພິ່ນນັ່ງເບິ່ງຢູ່ເດ້. ໂດຍ ໂດຍ ເນາະ ຂອບໃຈ. ບັກຫຼ້າ ຂອບໃຈແມ່ເຈົ້າແດ່. ຂອບໃຈຫຼາຍໆເດີ ຢູ່ດີມີແຮງ. ເນາະ ນ້ອງສົມ ນ້ອງສົມ ຂອບໃຈແມ່ເຈົ້າຢູ່. ໃຈ ໃຈ. ໂທ້ ເອົາ ເກືອ ຂະໜົມ ປາປ໋ອງ. ເບິດແລ້ວເນາະ. ນ້ອງໝາກັດເພິ່ນຢູ່ບໍ່? ບໍ່ຮູ້ບໍ່? ບໍ່ຮູ້ໄດ໋ ຢ່າໄປຜູ້ອື່ນ. ນ້ອງລີບໍ່? ແມ່ນ ເອື້ອຍລີ ນ້ອງລີ ໄປເບິ່ງຢູ່ ເພິ່ນຢູ່ບໍ່ລະ? ໂທ້ ເນາະ ອຶບ ເອີຍ ໂອ້ໂທ້ ເນາະ ບໍ່ໄດ້ມາແຕ່ດົນ ພີ່ນ້ອງເອີຍເນາະ ເປັນປ່າມຸງປ່າມັນເບິດແຫຼະ ເຂດບ້ານຂອງນ້ອງໝາກັດເພິ່ນ ພີ່ນ້ອງເອີຍ. ເອົ້າ ຢ້ານຟ້າຢ້ານຝົນກະໜ່ຳຫວັ່ນໄຫວລົງມາ ພ້າວພັງແດ່ວ່າຈັ່ງກະໄດ ບຸກເຂົ້າມາຮອດພີ້ ບໍ່ໄດ້ຢຽບອັນຕົ້ນມັນເພິ່ນລະວ່າເນາະ ພີ່ນ້ອງເນາະ. ພໍດີລົມລົດພໍດີ ພາດໜ້ອຍໜຶ່ງແມ່ນຢຽບມິນເລີຍ ພີ່ນ້ອງເອີຍເນາະ ຕຸ້ມໂລດແລ້ວນີ້. ເນາະ ກ່ອນອື່ນເດີພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ພໍ້ກັນມື້ນີ້ບັນຍາກາດຄ່ຳໆ ພີ່ນ້ອງເອີຍເນາະ ນີ້ແຫຼະ ພ້ອມກະສອບເຂົ້າໃຫຍ່ໆສອງສອບ ພີ່ນ້ອງເອີຍ ແລ້ວກະໄຂ່ເນາະ ມາມ່າ ປາກະປ໋ອງ ຂະໜົມນົມເນີຍເດີພີ່ນ້ອງເອີຍເນາະ ແລ້ວກະຜ້າຖົງ ໂສ້ງເສື້ອເນາະ. ມື້ນີ້ ຈັດໜັກຈັດເຕັມພີ່ນ້ອງເອີຍ ໃຫ້ທາງຄອບຄົວຂອງນ້ອງໝາກັດເນາະ ພີ່ນ້ອງເນາະ. ເນາະ ກະກ່ອນອື່ນກະຕ້ອງຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນເດີ ທາງແມ່ລັດເນາະ ແລ້ວກະແມ່ເລື່ອງ ພີ່ນ້ອງເອີຍ. ມີຢູ່ສອງທ່ານ ເພິ່ນມອບໝາຍທາງບ່າວຈັນມາຢ້ຽມມາຢາມເຂ ຂດທີ່ແມ່ເພິ່ນຊົດຊ່ວຍເປັນບ້ານເນາະ ສົມທົບກັນຫຼາຍຄູ່ຫຼາຍຄົນ ເກີດເປັນບ້ານເຮືອນຊານຫຼັງນີ້ ພີ່ນ້ອງເອີຍ ກະຝາກໃຫ້ມາຢ້ຽມມາຢາມລາວເບິ່ງແດ່ວ່າຊັ້ນ ພີ່ນ້ອງເອີຍເນາະ ເປັນເຂົ້າເປັນເຄື່ອງຢູ່ຂອງກິນເນາະ ມື້ນີ້ ກະຂໍໃຫ້ແມ່ເນາະ ຈົ່ງຢູ່ດີມີແຮງ ຈົ່ງມີແຕ່ໂຊກແຕ່ລາບ ໂຊກໝານລ່ຳລວຍ ພີ່ນ້ອງເອີຍເນາະ ອາຍຸໝັ້ນຂວັນຍືນ ຄິດເງິນໃຫ້ໄດ້ເງິນເນາະ ຄິດທອງໃຫ້ໄດ້ທອງເດີ ເງິນໄດ້ລອງທອງໄດ້ມາ ພີ່ນ້ອງເອີຍ ທານມື້ເຊົ້າໄຫຼເຂົ້າມື້ແລງເນາະ ສາທຸ ພີ່ນ້ອງເອີຍ ໄປ ໃສ່ສີພ້າວພັງໆແດ່ ພີ່ນ້ອງເອີຍ ລາວຢູ່ຢູ່ບໍ່ບັກຫຳ? ຄືຊິຢູ່ຢູ່ເນາະ ຕາມເບິ່ງເນາະ ຄຳວ່າຢູ່ເອີ້ນເພິ່ນມາພີ້ເດີ ກະເອີ້ນເອື້ອຍ ອັນກັບອັນນ້ອງໆເພິ່ນນະ ລູກເພິ່ນນະມາພີ້ເດີ ຢູ່ບໍ່? ບໍ່ຢູ່ ໂກຍ ບາດນີ້ພີ່ນ້ອງເອີຍ ລາວໄປໃສ ລາວໄປໃສບາດນີ້? ບໍ່ຢູ່ເຮືອນ ໄຮ່ເພິ່ນຢູ່ໃສບັກຫຼ້າ? ໄກບໍ່? ຕາຍຄັກບາດນີ້ ຟ້າຝົນຊົນລະທາກັນ ມີໃຜຢູ່ເຮືອນລາວ? ມີລູກລາວ ມີອັນໝໍນັ້ນບໍ່? ໝໍໝາກັດນັ້ນບໍ່? ໃຫຍ່ ອ້າຍຜູ້ໃຫຍ່ນະ ອ້າຍໜຸ່ມເພິ່ນນະ ສະພີ່ນ້ອງເອີຍເນາະ ໄປແລ້ວ ໄປເອີ້ນອ້າຍໜຸ່ມມາແບກເຂົ້າກ່ອນຊັ້ນເນາະ ໄປ ພີ່ນ້ອງເອີຍ ມາ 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 ອັນ ອ້າຍໜຸ່ມ ອັນ ເພິ່ນເຮັດຫຍັງຢູ່ພວກລະ? ເອີ້ນເພິ່ນມາເດີ ອັນ ເອີ້ນ ອັນ ອ້າຍໜຸ່ມມາແດ່ ເອີ້ນໝໍໜຸ່ມເພິ່ນມາແດ່ລະລະ. ໂອ້ ມາແຕ່ໃສ? ມາຫຼິ້ນຢູ່ ສະບາຍດີອາລຳເນາະ ພີ່ນ້ອງເອີຍເນາະ ມາຫຼິ້ນຢູ່ພີ້ ວຽກຊ່ອຍລາວ ເຮັດວຽກຫຍັງຢູ່ຫັ້ນນະ? ສີດຫຍ້າ ຂ້າຫຍ້າ ມາເສຍຫຍ້າເນາະ ສີດຢາຂ້າຫຍ້າ ແມ່ນ ເອົາ ພີ່ນ້ອງເອີຍເນາະ ພໍດີເຮົາມາຫາຄອບຄົວນີ້ເບິ່ງກ່ອນ ມາຊ່ອຍເບື້ອງຕົ້ນເພິ່ນ ພີ່ນ້ອງເອີຍເນາະ ກະເພິ່ນບໍ່ຢູ່ເຮືອນຊ້ຳ ບາດນີ້ເຮັດຈັ່ງໃດເນາະ? ຕົກໄຜເຮືອນນີ້ ບໍ່ ເຮືອນຫຼັງ ລູກລາວຢູ່ ແມ່ລູກລາວ ມາ ມາ ເອົາອັນໃຫ້ໝໍນ້ອຍເພິ່ນມາແບກກະເປົາເຂົ້າກ່ອນ ເອົາ ດຽວຈັ່ງວ່າກັນ ສະບາຍດີບັກຫຼ້າ ສະບາຍດີເນາະ ເອົ້າ ແມ່ເຈົ້າບໍ່ຢູ່ບໍ່? ແມ່ໄປໃສ? ລາວໄປອັນນັ້ນ ເສຍຫຍ້າ ໄປເສຍຫຍ້າໃຫ້ ນ້ອງໆເດ້ ນ້ອງໆ ລູກນ້ອງ ໄປໝົດ ໄປເບິດເລີຍ ຕາຍຄັກບາດນີ້ພີ່ນ້ອງເອີຍ ຈັກໂມງລາວມາ? ຈັກໜ້ອຍກໍລາວມາ ມັນກໍຄ່ຳແລ້ວເດ້ນີ້ກໍເນາະ 4 ໂມງ ຊິເຂົ້າ 5 ໂມງ 5 ໂມງແລ້ວ ໃກ້ແລ້ວຊັ້ນພີ່ນ້ອງເອີຍ ແລະ ອັນຈັ່ງຊັ້ນ ມາ ເຮົາມາແບກເອົາອັນນີ້ເມືອໄວ້ເຮືອນເຈົ້າກ່ອນໄປ ໄດ້ບໍ່? ມີໝູ່ແບກຊ່ອຍອີກບໍ່? ເອົາລໍ້ ເອົາລໍ້ມາ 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 ປະໄປພຸ້ນເດີ ລໍ້ກະເດີ ມັນມາບໍ່ຮອດລົດອ້າຍ ອັນນີ້ເອົາໄວ້ນຳຫຼັງ ເອົາກະເປົາເຂົ້າກ່ອນ ມັນໜັກພີ່ນ້ອງເອີຍ ວ່າຊິໃຫ້ບ່າວບຸນບ່າວເຜິ້ງແບກ ກະບ່າວບຸນເພິ່ນຢູ່ເຮືອນນ້ອງນາງນ້ອຍພຸ້ນ ພີ່ນ້ອງເອີຍ ປະຈຳຢູ່ພຸ້ນເນາະ ບໍ່ໄດ້ແລ້ວແບບນີ້ ໂອເຄ ມາ ສາວຈັນກັງໂກບບໍ່ໄດ້ຢູ່ບໍ່? ຕາຍແລ້ວ ສາວຈັນ ຮະ? ຕາຍແລ້ວ ຕາຍແລ້ວ ໂອ້ຍ ເວົ້າຕາຢ້ານແທ້ພີ່ນ້ອງເອີຍ ໄປ ອຶບ ມາພີ່ນ້ອງເອີຍ ອຶບ ລະໄປ ອຶບ ເນາະ ສອບໄດ້ຢູ່ດອກ ໄດ້ບໍ່ສອງສອບລະ? ໂອ້ຍ ບໍ່ໄດ້ເດ້ນີ້ ມັນຢ້ານ ສຸດແລ້ວບໍ່? ມາຊັ້ນ ມາ ມາລອງເບິ່ງ ໂທ້ ເດີ ເດີ ຫຍັບເດີ ເອົາ ໂຊກລັນຫຼົ່ນທັບກາງປ່າມັນມື້ນີ້ເນາະ ສຳລັບນ້ອງໜຸ່ມເນາະ ນ້ອງເນາະ ຊື່ເຈົ້າແມ່ນບໍ່? ແມ່ນ ໜຸ່ມນ້ອຍ ຮຶບ ປຶບ ອໍ ຊິໄຫວບໍ່? ເບິ່ງຢູ່ຫັ້ນ ອໍ ເຈົ້າຍູ້ໄດ້ບໍ່ລະ? ໄດ້ ເບິ່ງເດີ ອໍ ໂທ້ ເບິ່ງ ອັນມາ ອັນ ເອົານີ້ກ່ອນຊະພີ່ນ້ອງເອີຍ ເດີ ມາ ແປັບໜຶ່ງ ແປັບໜຶ່ງເດີຫຼ້າເດີ. ເລັກໆ ປັນກັນເດີ ຂະໜົມ ຂະໜົມ ປັນກັນ ປັນກັນ. ໄປພີ່ນ້ອງເນາະ ໄດ້ຢູ່ບໍ່ບາດນີ້? ຈັດໜັກເອົາກ່ອນ ໄປ ເຮີ້ຍ ໄປແລ້ວບໍ່? ໂອ້ ພັກກ່ອນ ພັກກ່ອນ ຖ່າຍແດ່ ໂອ້ຍ ປ້າ ລະຍູ້ໄປໄດ້ເສີຍເດ້ພີ່ນ້ອງເອີຍ ເກັ່ງອີ່ຫຼີໝໍນີ້ເນາະ. ໂອ້ໂຫ ລະຍູ້ໄປໄດ້ກີ້ນີ້ເຮີ້ຍ ໂທ້ ໂອ້ຍ ບໍ່ໄດ້ມາຢ້ຽມລາວແຕ່ດົນພີ່ນ້ອງເອີຍ ເນາະ. ໂອ້ ເອົາຂຶ້ນເທິງເຮືອນເລີຍບໍ່ບັກຫຼ້າ? ເອົາໄວ້ຕາລ່າງກ່ອນບໍ່? ຄືບໍ່ເອົາຂຶ້ນເທິງເຮືອນໂລດຫຳ? ດຽວມາແມ່ເຈົ້າກໍເອົາຂຶ້ນຄືເກົ່າເນາະ. ມາ ມາ ອັນລະບ່າວມາຊ່ອຍແດ່ ເອົາຂຶ້ນເທິງກໍໄດ້ ເອົາຂຶ້ນພຸ້ນແຫຼະ ໄປ ມັນຈັ່ງແຈ້ງ. ເຮືອນລາວພີ່ນ້ອງເອີຍ ໂອ້ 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 ເອົາຫຳ ຕັກຊ້ຳເດ້ນີ້. ຊ່ອຍກັນ ຊ່ອຍກັນ ສອງຄົນກໍໄດ້ເນາະ. ໄດ້ບໍ່? ໃສ່ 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 ເອົາໄວ້ຫັ້ນກ່ອນບໍ່? ເອົາຂຶ້ນເທິງ ເອົາຂຶ້ນມາເທິງພີ້. ເຮັດບາດນີ້ພີ່ນ້ອງເອີຍ ໜັກຊ້ຳ ເບິ່ງເດີ ມັນຕົກເດ້ ເຂົ້າ 50 ໂລ. ວາງຫັ້ນນອກຫັ້ນກ່ອນເນາະ. ໂອ້ຍ ເຮັດຄືອ້າຍເພິ່ນນີ້ຊິງ່າຍກວ່າແດ່ເນາະ. ໄປ ຂຶ້ນບາດນີ້ ເຮັດເຮືອນຈົນລັ່ນພີ່ນ້ອງເອີຍ. ເອົາ ປັນກັນກິນບາດນີ້ເນາະ. ຂອບໃຈເດີອ້າຍເດີ ຂອບໃຈຫຼາຍໆເດີ. ໂອ້ຍ ຝົນກໍມາພໍດີພີ່ນ້ອງເອີຍເນາະ ເກືອບບໍ່ທັນ. ໂອ້ ຂອບໃຈເດີ ອັນ ອ້າຍນ້ອງນ້ຳເດີ. ຂອບໃຈ ຂອບໃຈ ຂອບໃຈຫຼາຍໆ. ເອົາ ຂໍອະນຸຍາດ ອັນ ຕັດແຈງອັນນີ້ກ່ອນແປັບໜຶ່ງ ມາເບິ່ງເລີຍ ເອົາ. ໂຕ ຍັງບໍ່ມາເນາະແມ່ໂຕ? ຍັງ. ຂົນລູກຂົນເຕົ້າໄປເລີຍ. ແມ່ນ. ອາຍຄັກບາດນີ້ພີ່ນ້ອງເອີຍເນາະ. ລາວມານີ້ລາວກໍຊິດີໃຈຈື່ນ ບໍ່ແມ່ນງ່າຍແລ້ວນີ້ເນາະ ຈຶ້ງຫຼາຍເຕີບແລ້ວນີ້ພີ່ນ້ອງເອີຍເນາະ. ເພາະວ່າຖືກເລກມື້ນີ້ພີ່ນ້ອງເອີຍ ທາງຄອບຄົວຂອງເອື້ອຍລີເນາະ. ແມ່ນ. ເອົາ ກ່ອນອື່ນສະບາຍດີປ້າລຸງອີກຮອບໜຶ່ງແດ່ລະ. ສະບາຍດີ. ສະບາຍດີເນາະ. ນ້ອງຊື່ ເຕີມ. ຊື່ເຈົ້ານັ້ນນະ? ໜຸ່ມ. ຊື່ໜຸ່ມ. ຊື່ນ້ອງໜຸ່ມ ລູກຄົນໃຫຍ່ ລູກຄົນໂຕ ພີ່ນ້ອງເອີຍ. ໄປຮັບແມ່ເຮົາ. ແມ່ເຮົາມາແລ້ວ. ມາແລ້ວບໍ່? ໂອເຄ ມາ ມາ ເອົາ ພໍດີແລ້ວຊັ້ນ ມາ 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 ໄປເອົາເພິ່ນແດ່ໜ້ອຍໜຶ່ງ ຢູ່ນຳທາງນະ ກຳລັງຍ່າງມາວ່າຊັ້ນ. ມັນໄກເນາະ. ພໍດີແລ້ວ ມາໃຫ້ເພິ່ນຂອບມຸກຂອບໃຈທາງແມ່ເພິ່ນແດ່. ແມ່ເພິ່ນຝາກຂອງຕ້ອນມາໃຫ້ພີ່ນ້ອງເອີຍ. ເອົາ ລໍສັກຄູ່ ສັກຄູ່. ອ້າວ ພີ່ນ້ອງເອີຍ ລຸງຕຸງນັ່ງມາແລ້ວ ປາໂທ້ ໂອ້ຍເນາະ. ມາຟ້າຝົນພໍດີເລີຍພີ່ນ້ອງເນາະ. ມາຮອດເຮືອນປຸບ ຝົນກໍຊວດໆມາແລ້ວພີ່ນ້ອງເອີຍເນາະ. ອ້າໂທ້ ຂຶ້ນມາ ຂຶ້ນມາເອີຍ ຂຶ້ນມາ ຂຶ້ນມາລູກ ຂຶ້ນມາ ຂຶ້ນມາ. ສະບາຍດີປ້າລຸງແດ່ ສະບາຍດີຊະ ສ ສະບາຍດີ. ເນາະ ໂອ້ຍ ຫົ່ມລາຍຮັງຕໍ່ໝໍນີ້ພີ່ນ້ອງ. ພຸ້ນໆ ບັກຫຼ້າໄປນັ່ງຢູ່ຜາເຮືອນພຸ້ນ ນັ່ງຢູ່ເຮືອນ. ໂຕເອື້ອຍຄົນງາມເພິ່ນພີ່ນ້ອງເອີຍ ຍິ້ມເປີຍໆມາແລ້ວທາງນີ້ເນາະ. ເມື່ອຍບໍ່ເອື້ອຍ? ເມື່ອຍແລ້ວ. ໂຕເນາະ ໄປໆໆ ໄປວາງກ່ອນ ວາງອັນໝໍ້ວາງແຫກກ່ອນພີ່ນ້ອງເອີຍ. ໃສ່ລູກໄປທາງໃດເບິດເລີຍ? ຄົບກັນແລ້ວບໍ່? ມາເບິ່ງຢູ່. ຍັງຢູ່. ຍັງ ອັນເປັນຜູ້ຍິງຫັ້ນເດ້ ນ້ອງຜູ້ ຍັງ ອາຍບໍ່ເອົາ. ອໍ ຍັງມາບໍ່ຄົບກັນຢູ່. ເນາະ ເພິ່ນຢູ່ໃສພຸ້ນນະ? ອັນນ່າຜູ້ຍິງນະ ຜູ້ຍິງຍັງບໍ່ໄດ້ມາ. ຍັງບໍ່ໄດ້ມາບໍ່? ສອງຄົນ. ໂດຍ. ໂອ້ຍ ເອົາມາທີລະຄົນກ່ອນ. ໃສ່ເພິ່ນໄປເອົາບໍ່ເມື່ອກີ້ນີ້ ໝໍອັນນັ້ນນະ? ຫຍັບມາ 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 ເນາະ ຫຍັບມາເບິ່ງກ່ອນພີ່ນ້ອງເອີຍເນາະ. ໂອ້ຍ ເອົາ ສະບາຍດີປ້າລຸງອີກຮອບໜຶ່ງແດ່ເນາະ. ສະບາຍດີ. ອັນລູກເຈົ້າຜູ້ນ້ອຍສຸດເດ້? ຍັງອາຍບໍ່ເອົາ ໄປນຳຂ້ອຍນີ້ແຫຼະ. ອໍ ພາລູກພາເຕົ້າໄປເບິດເລີຍ. ໂດຍ. ເບິດ ໄປແຕ່ເຊົ້າພຸ້ນບໍ່ນີ້? ໄປແຕ່ເຊົ້າລະ ເຂົ້າປ່າພຸ້ນ. ເອົາມາໃຫ້ພີ່ນ້ອງ ດີແລ້ວ ໃຫ້ເພິ່ນຄົບໜ້າຄົບຕາກັນເນາະ. ບໍ່ໄດ້ເຫັນກັນແຕ່ເຫິງແລ້ວພີ່ນ້ອງເອີຍເນາະ. ເອົາ ບໍ່ວ່າບ້ານໃດພີ່ນ້ອງເອີຍເນາະ ເດັກນ້ອຍນີ້ຫຼາຍຂະໜາດ. ແຕກຍອດຍອດ ບອກໃຫ້ເພິ່ນລົງຕາລ່າງຢູ່. ຕາລ່າງໄປລູກໄປ ລົງຕາລ່າງກ່ອນໄປ. ນີ້ພີ່ນ້ອງ ນ້ອງຄົນງາມເພິ່ນມາແລ້ວທາງນີ້ ເສື້ອສີແດງແຮງກວ່າເງາະປ່າເນາະ. ນັ່ງລົງ ນັ່ງລົງ ຕະກູ້ ຕະກູ້ເນາະ. ສະບາຍດີ ສະບາຍດີປ້າລຸງແດ່. ສະບາຍດີຊະ. ເຫັນແຈ້ງຢູ່ບໍ່ ບ່າວເຜິ້ງເນາະ? ແຈ້ງຢູ່ເນາະ. ເນາະ ໄປໄຮ່ນີ້ໄຮ່ຫຍັງເອື້ອຍ? ໄຮ່ ເບິ່ງກ່ອນ ເຂົ້າ. ປູກເຂົ້າ. ໂດຍ. ອໍ ໄປປູກເຂົ້າ ຫຼາຍບໍ່ໄຮ່ເຈົ້າ? ບໍ່ຫຼາຍ ຜູ້ດຽວເຮົາເຮັດນີ້. ຜູ້ດຽວກັບລູກໆນີ້ເນາະ ໄປ ເພິ່ນກໍພໍໄດ້ແຕ່ເອົານ້ອງເນາະ. ໂດຍ. ໂທ້ ຫຳຫົວເຈົ້າໄປເຮັດຫຍັງມາ ຄືລາຍຮັງຕໍ່ແທ້? ຕັດຜົມ ລາວຢາກຕັດແບບນັ້ນແຫຼະ. ຕັດເອງບໍ່ນີ້? ບໍ່ ມັນນັ້ນຕັດໃຫ້. ໂອ້ຍ ຕັດຈັບເຈືອກວ່າຜົມກໍໄດ້. ອ້າຍ ຄົນຈັບເຈືອໝໍ ຈັກອັນໃດມັນເນາະ ເປັນບ້ານີ້ກໍເຂົາຕັດແລ້ວມັນຜົມມັນຍາວແລ້ວ. ທຸກອີ່ຫຼີ. ເປັນຈັກເທື່ອແລ້ວມື້ນີ້? ມື້ນີ້ໄດ້ແລ້ວສອງເທື່ອມັນເປັນ ຈົນຖືກໄໝ. ອ້າຍ ລະວັງຕົກພູຕົກຜາເດີ ລະວັງຢ່າໄປຂຶ້ນຕົ້ນໄມ້ຕົ້ນຕອກເດ້ພີ່ນ້ອງເອີຍເນາະ. ລູກລາວແຕ່ລະຄົນກໍ ໂອ້ຍ ພີ່ນ້ອງເອີຍເນາະ. ອັນນີ້ບຸນເຕີມນີ້ເນາະ. ໂດຍ. ອັນນັ້ນນ້ອງນຸ່ມເນາະ. ນີ້ສົມ ນີ້ສົມ ນາງໃຈ. ນີ້ນ້ອງສົມໃຈ ພີ່ນ້ອງເອີຍ ໂອ້ຍ ເນາະ. ອັນນີ້ເອື້ອຍລີ ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນອາດຊິຈື່ຈຳຄອບຄົວນີ້ໄດ້ເນາະ. ຍັງຄືເກົ່າເນາະ ບໍ່ໄດ້ມີຜົວຄືເກົ່າບໍ່? ບໍ່ ຢ້ານລາວບໍ່ແພງລູກນີ້ແຫຼະ. ບໍ່ເອົາຈັກເທື່ອເລີຍຜົວນີ້ກໍໄດ້ ພີ່ນ້ອງເອີຍ. ບໍ່ໄດ້ເອົາ ເນາະ. ຕາຍຄັກ ບັດນີ້ບໍ່ມີຜົວລ້ຽງລູກຈັກຄົນເລີຍເນາະ ມີແຕ່ລ້ຽງກັນເອງເດີຊະເດີເນາະ. ເອົາ ມື້ນີ້ເອື້ອຍເນາະ ເຮົາມາຄ່ຳໆແດ່ ມາສີພະພ້າວແດ່ມື້ນີ້ ພີ່ນ້ອງເອີຍເນາະ. ນີ້ ໂດຍ ເນາະ ຂອບໃຈນ້ອງ. ພີ່ນ້ອງເອີຍ ປາໂທ້ ດີໃຈ ບໍ່ເວົ້າແລ້ວນີ້ ໄດ້ເຂົ້າກະສອບບັກໃຫຍ່ໜຶ່ງສອງສອບພຸ້ນ ພີ່ນ້ອງເອີຍເນາະ. ໂດຍ ຂອບໃຈນ້ອງ. ແລ້ວກະມີເນາະ ໄຂ່ ເກືອເດີ ແລ້ວກະຂະໜົມ ແລ້ວກະປາປ໋ອງເນາະ ເຂົ້າ 100 ກິໂລ ພີ່ນ້ອງເອີຍເນາະ. ແລ້ວກະມື້ນີ້ ພີ່ນ້ອງເອີຍເນາະ ທາງແມ່ເພິ່ນໃຫ້ຊື້ສິ້ນມາໃຫ້ເນາະ. ເຈົ້າກໍໃສ່ຢູ່ບໍ່ສິ້ນ? ໃສ່ແລ້ວ. ນີ້ພີ່ນ້ອງເອີຍ ຊື້ມາໃຫ້ເອື້ອຍເພິ່ນສອງຜືນງາມໆເລີຍເດີ. ໂດຍ ສະບາຍດີ. ເກັບໄວ້ໃສ່ເນາະ. ເບິ່ງໂຕນີ້ກ່ອນພີ່ນ້ອງເອີຍເນາະ. ໂອ້ ພໍດີໄປເລີຍໂຕນີ້ ເບິ່ງກ່ອນ. ບຸນເຕີມແລ້ວສີນີ້ພີ່ນ້ອງເອີຍເນາະ. ເບິ່ງຄືໆແດ່ນີ້ ວ່າຈັກວ່ານ້ອຍໂພດ ໄປຈັກບຸນເຕີມ. ເອົາໄປປ່ຽນຢູ່ກຳ ໄປປ່ຽນຢູ່ໃນເຮືອນເຈົ້າຢູ່. ປ່ຽນອ້າຍ ໄປປ່ຽນ ໄປປ່ຽນ ເອົາຊຸດນີ້ອອກ. ເອົາໂຕນີ້ ເອົາໂຕເກົ່ານີ້ອອກເດີ. ເປີດເບິ່ງ ປຶບ ເປີດກ່ອນ. ໂອເຄ ກຶບໄວ້ ເນາະ. ຈັກວ່ານ້ອຍໄປຈັກເນາະ ບຸນເຕີມນີ້ພີ່ນ້ອງເອີຍ ຊື້ມາໃຫ້ລາວ. ໂຕນີ້ນ້ອງ ໂອ້ ລາບູບູ ພີ່ນ້ອງເອີຍ ຊົງຊິແມ່ນຜູ້ເສື້ອສີແດງນີ້ແຫຼະ ຜູ້ນີ້ເນາະ. ອາຍະ ເອົາ ນົບມື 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 ເອົາແມ່ເພິ່ນແດ່ ເອົາເຂົ້າໄປປ່ຽນຢູ່ ເຂົ້າປ່ຽນ ເຂົ້າປ່ຽນ ເຂົ້າປ່ຽນຍັງລະ ໂອ້ຍ ນ້ອຍ ຊື້ນ້ອຍໂພດບາດນີ້ເນາະ ໂອ້ ຕາຍຄັກ ຊື້ນ້ອຍໂພດ ໂອ້ ເອົາໂຕນີ້ເອື້ອຍ ເອົາເອື້ອຍເພິ່ນໃຫ້ເອົາໂຕນີ້ປ່ຽນ ນາຍ ໂຕນັ້ນສົມເອີຍ ເອົາ ນ້ອງສົມ ເອົາໂຕນີ້ເຈົ້າ ເອົາໂຕນັ້ນມາ ເອົາໂຕນີ້ ຂອງເຈົ້າໂຕນີ້ເນາະ ມັນນ້ອຍໂພດ ນ້ອຍເລີຍ ພູດໂຕນີ້ຊະ ໂຕນີ້ ເປາະປ່ຽນໃຈ ເອົາ ໄດ້ປ່ຽນ ໂອ້ ເສື້ອກໍຍັງບໍ່ໄດ້ອາບບໍ່ ນ້ຳນີ້ ຍັງ ຍັງມາແຕ່ ເອີຍເນາະ ນີ້ໆ ພີ່ນ້ອງເອີຍເນາະ ອັນຂອງເອື້ອຍດີເພິ່ນໄດ້ຫຼາຍກວ່າລູກເດ້ເນາະ ໂດຍ ຊິແມ່ນໝໍຫຳນີ້ຊິໄດ້ເສື້ອຕົວດຽວນີ້ພີ່ນ້ອງເອີຍເນາະ ເອົາລະ ເອົາໄວ້ໃສ່ໄປດິນໄປຫົວເດີ ພີ່ນ້ອງ ຂອບໃຈ ຂອບໃຈ ໂທ້ ເອົາໃຫ້ເພິ່ນລຸກມັນກ່ອນ ລຸກລະ ກະຍິງ ໂອ້ ພີ່ນ້ອງເອີຍເນາະ ງາມແລ້ວ ໄດ້ຢູ່ສອງມື້ເນາະ ອີກມື້ອື່ນມື້ຮືນີ້ກໍແດດອົດຕວດຄືເກົ່ານີ້ພີ່ນ້ອງ ງາມບໍ່? ມັກບໍ່? ມັກເນາະ ນ້ອຍແດ່ໜ້ອຍໜຶ່ງພີ່ນ້ອງເອີຍ ຊື້ມາກະເພິ່ນບໍ່ຖືກເນາະ ເຫັນເພິ່ນແຕ່ດົນແລ້ວ ເຮົາຄິດວ່າເພິ່ນຍັງບໍ່ທັນໃຫຍ່ ນີ້ໂຈດໃຫຍ່ເນາະ ເອື້ອຍເດ້ ເອື້ອຍກໍໄປປ່ຽນຢູ່ ຄືວ່າແດ່ເນາະ ຍັງບໍ່ທັນໄດ້ອາບນ້ຳ ລາວກໍໄດ້ເປື້ອນຢູ່ພີ່ນ້ອງເອີຍ ບໍ່ເປັນຫຍັງ ແລ້ວຈຶ່ງປ່ຽນກໍໄດ້ເນາະ ຍັງບໍ່ໄດ້ອາບນ້ຳ ເພື່ອນໝົດ ເອົາໃຫ້ລູກໆກັນປ່ຽນເບິ່ງ ໃຫ້ເບິ່ງກ່ອນຊື່ໆດອກເນາະ ເປັນໄດ້ເຫຼືອຕະກີ້ ເຫຼືອຕະກີ້ໄດ້ ສຳອາດ ດີອົກດີໃຈນຳຄອບຄົວຂອງເພິ່ນອີກຄືເກົ່າພີ່ນ້ອງເອີຍເນາະ ແມ່ເພິ່ນຍັງບໍ່ປະບໍ່ຖິ້ມ ເພິ່ນກໍຍັງລ້ຽງຍັງເກືອຢູ່ເນາະ ມາກໍຝາກຄວາມຄິດຮອດຄິດເຖິງມາຫາເນາະເອື້ອຍ ໂດຍ ເພິ່ນກໍ ໂອ້ຍ ເປັນຈັ່ງໃດເອື້ອຍລີ ເອື້ອຍ ນ້ອງໝາກັດເພິ່ນເປັນຈັ່ງໃດວ່າຊັ້ນເນາະ ຝາກໃຫ້ບ່າວຈັນມາຢ້ຽມເນາະ ກໍຄືເກົ່າເນາະ ໂດຍ ຄືເກົ່າ ໃຫຍ່ກໍເປັນຄືເກົ່າພີ່ນ້ອງເອີຍ ຊັກຢູ່ມື້ນີ້ສອງເທື່ອມື້ນີ້ເນາະ ສອງເທື່ອ ສາມເທື່ອ ຄືນນີ້ກໍມັນເປັນ ຜູ້ນ້ອຍມັນໃຫຍ່ໂພດ ໂອ້ຍ ອອກມາພຸ້ນລະ ອີນາງ ງາມເນາະຜູ້ນັ້ນເນາະ ເສື້ອຜ້ານ້ອຍແດ່ພີ່ນ້ອງເອີຍ ດຽວຊັ້ນເຈົ້າປ່ຽນເອົານຳນ້ອງເຈົ້າພີ້ເດີ ຂອງເຈົ້າເດີ ຜູ້ນີ້ຄືຊິ ໂຕນີ້ຄືຊິນ້ອຍກວ່າໂຕນີ້ ແລ້ວຈັ່ງປ່ຽນກັນໄປເລີຍ ເອີຍເນາະ ງາມໆໆ ບາດນີ້ ອໍໆໆ ເນາະ ເອົາ ມີແຕ່ວ່າ ດຽວວ່າຈັນຊິບອກເດີ ໂດຍ ສຳລັບເຂົ້າໜຶ່ງກະສອບນີ້ພີ່ນ້ອງເອີຍເນາະ ກະສອບໂຕໜຶ່ງນີ້ເປັນຂອງທາງແມ່ເລື່ອງເດີ ໂດຍ ແມ່ບຸນເລື່ອງເພິ່ນ ຜູ້ທີ່ເພິ່ນເຮັດເຮືອນໃຫ້ເຈົ້ານີ້ແຫຼະ ໂດຍ ຂອບໃຈ ແລ້ວກໍເພິ່ນຝາກໃຫ້ ຂອບໃຈຜູ້ເຈົ້າແຫຼະ ຊື້ສົ່ງຊື້ເສື້ອໃຫ້ຊຸມເຈົ້ານຳເນາະ ໂດຍ ພີ່ນ້ອງເອີຍ ແລ້ວກໍສຳລັບອີກໜຶ່ງກະສອບນີ້ເນາະ ເປັນຂອງທາງແມ່ລັດເນາະ ໂດຍ ແມ່ລັດ ແມ່ເລື່ອງເພິ່ນກະຊ່ອຍຄືກັນນີ້ແຫຼະ ເຮັດເຮືອນເຈົ້າເນາະ ໂດຍ ເພິ່ນກະເລີຍຝາກເຂົ້າໜຶ່ງກະສອບ ແລ້ວກະນີ້ແຫຼະພີ່ນ້ອງເອີຍ ເຄື່ອງຢູ່ຂອງກິນເນາະ ອັນເກືອ ແປ້ງນົວ ພິກ ອັນເກືອ ແລ້ວກະໄຂ່ເນາະ ແລ້ວກະໝີ່ ແລ້ວກະປາປ໋ອງ ແລ້ວກະຂະໜົມເດີ ຄຳເດີ ເອົາໄວ້ປັນກັນກິນເດີ ນີ້ເດີ ເນາະ ໂດຍ ໂທ້ ພີ່ນ້ອງເອີຍເນາະ ສອງແມ່ເພິ່ນ ແມ່ລັດ ແມ່ເລື່ອງເນາະ ເພິ່ນກໍຢູ່ທາງຝັ່ງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍເນາະ ຝາກໃຫ້ບ່າວຈັນນຳເຂົ້າຂອງມາໃຫ້ຢ້ຽມຢາມຄອບຄົວຂອງລາວມື້ນີ້ເນາະ ໂດຍ ເອົາ ຝາກພາກັນນົບມືຂຶ້ນ ໂດຍ ຂອບໃຈແມ່ເພິ່ນແດ່ ໂດຍ ຂອບໃຈນ້ອງເອີຍ ໃຫ້ລ່ຳໃຫ້ລວຍ ໄດ້ເງິນໄດ້ຄຳ ຢູ່ດີມີແຮງ ໃຫ້ແມ່ເພິ່ນພຸ້ນແຫຼະເນາະ ແມ່ເພິ່ນນັ່ງເບິ່ງຢູ່ເດ້ນີ້ ໂດຍ ເນາະ ຂອບໃຈ ບັກຫຼ້າ ຂອບໃຈແມ່ເຈົ້າແດ່ ຂອບໃຈຫຼາຍໆເດີ ໂຊກດີ ຢູ່ດີມີແຮງ ເນາະ ນ້ອງສົມ ນ້ອງສົມ ຂອບໃຈແມ່ເຈົ້າຢູ່ ໃຈ ໃຈ ຂອບໃຈເດີ ຊັ້ນເນາະ ເວົ້າດັງໆຢູ່ ຂອບໃຈເດີ ຊັ້ນ ຂອບໃຈ ບຸນເຕີມ ຂອບໃຈຢູ່ ຂອບໃຈແມ່ຢູ່ ຂອບໃຈເດີແມ່ເດີ ຊັ້ນ ຂອບໃຈເດີແມ່ເດີ ໂອ້ຍ ລາວເປັນເດ້ນີ້ ພີ່ນ້ອງເອີຍເນາະ ເນາະ ກະດີອົກດີໃຈນຳເນາະ ມາຢ້ຽມມາຢາມ ຢູ່ດີມີແຮງຢູ່ເນາະ ໂດຍ ແຕ່ວ່າຍັງນີ້ແຫຼະ ເຮືອນຊານກະຕາມສະພາບທີ່ເຫັນເນາະເອີຍເນາະ ໂດຍ ກະໄດ້ແລ້ວບໍ່ ປີໜຶ່ງນີ້ເຮົາເຮັດນີ້ ໄດ້ແລ້ວເນາະ ໄດ້ ໃຜນອນຢູ່ຫ້ອງໃດ ໃຜນອນຢູ່ຫ້ອງໃດ ຂ້ອຍນອນ ນອນຫ້ອງ ໝໍອ້າຍນອນຫ້ອງນີ້ ໃສ່ກຸນແຈໄວ້ຢູ່ເດ້ພີ່ນ້ອງ ຊຸມເຈົ້າກັບນ້ອງ ອັນລູກນອນຫ້ອງນັ້ນ? ເອີ ນອນຫ້ອງນີ້. ເອີ ພີ່ນ້ອງເອີຍເນາະ. ເອົາໆໆ ໄປ ສະພາກັນລົງລຸ່ມຕາລາງ ລອງເບິ່ງໄປເນາະ ລອງເບິ່ງຢູ່ໝ່ອງທີ່ເອີ້ນຈຸຕະພື້ນຕະໄພລາວເປັນແນວໃດແລ້ວ ພີ່ນ້ອງເອີຍເນາະ. ໄປ ຂອບໃຈບ່າວໄຄຫຼ້າຫຼາຍໆ. ຕະໜາ ໄປລົງ ໄປລົງ ອັນລົງລຸ່ມກ່ອນເນາະ. ເອີ ດຽວຈຶ່ງຂຶ້ນມາໃໝ່. ອ້າຍ ໂອ້ ງາມຢູ່ເນາະ ເຮືອນລາວ ເສົາເຮືອນລາວເນາະ. ເສົານີ້ມັນບໍ່ພໍເສົາໜຶ່ງຕະກີ້ ກໍເລີຍເອົາເປັນເສົາກົມເນາະ. ນີ້ລູກຕົວນັ້ນນີ້ໂຕ. ເອີຍ ເອົາ ພາບກໍຊິມືດໆມົວໆແດ່ ພີ່ນ້ອງເອີຍ. ໂທ້ ມັນໂພງເນາະເອີຍເນາະ ຝາເຮືອນເນາະ. ໂດຍ. ເວລາຝົນຟ້າໃສ່ແລ້ວມັນສີກອອກ ຄ່ອຍສີກອອກ ແຕ່ວ່າມັນກໍບໍ່ໄດ້ຮົ່ວເຂົ້າຮອດໃນບໍ່? ບໍ່ໄດ້ເຂົ້າເນາະ. ບໍ່. ເອີ ຍັງໜາຢູ່ພີ່ນ້ອງເອີຍ. ມັນຊິເປັນສີ່ຫ້າຊັ້ນພຸ້ນ. ມັນຖືກນັ້ນ ຊັ້ນນີ້ອອກແລ້ວກໍຊັ້ນນັ້ນອີກ ພີ່ນ້ອງເອີຍ. ມັນຖືກນ້ຳເນາະ. ຖືກນ້ຳຖືກແດດນີ້ແຫຼະ. ເອົາ ທຸກສິ່ງທຸກຢ່າງກະຕາມການເວລາເນາະ. ໂດຍ. ເອີ ມັນກະເຮືອນຊານມັນກະຜຸພັງໄປຕາມການເວລາແຫຼະ ພີ່ນ້ອງເອີຍ. ອັນນີ້ໝ່ອງຈຸໄຟເຈົ້າບໍ່? ແມ່ນ. ໂອ້ ເບິ່ງ ໄປເບິ່ງຢູ່ ພາໄປເບິ່ງແດ່ເນາະ. ເອີ ໂທ້ ເອີ ນີ້ພີ່ນ້ອງເນາະ ພາກັນຈຸຢູ່ນີ້ ຟືນໄຟເນາະ. ໂດຍ. ຢ້ານຝົນຕົກ ມັນຢ້ານລົມ ແລ້ວເຂົ້າບໍ່ສຸກ. ເອົານີ້ຂັງເອົາສັງກະສີເກົ່າເຈົ້າເນາະ. ເອີ ຝາກໝໍຫຳນີ້ແລ້ວ ພີ່ນ້ອງເອີຍເນາະ ເບິ່ງແມ່ເດີ ເບິ່ງນ້ອງເດີ ລູກຫຼ້າເດີ. ເອີ ນ້ອງໆນີ້ແຫຼະ ຫາເງິນຫາຄຳ ຊ່ອຍກັນຊື້ເຂົ້າຊື້ນ້ຳລ້ຽງນ້ອງກິນເນາະ. ໄປ ລະບ່າວຂໍຖ່າຍຮູບນຳແດ່ ໄປ ມາພີ້ ມາພີ້ເນາະ. ເອີ ດຽວຊິລ່ຳລາກ່ອນບາດນີ້ ພີ່ນ້ອງເອີຍ. ເອີ ອອກມາເບິດຄົນເດີ. ເອີ ອັນຄອບຄົວເຈົ້ານະ ມາພີ້ເນາະ. ເອີ ມາຢືນຢູ່ໝ່ອງນີ້ ມາໄວ້. ເອີ ພີ່ນ້ອງ ເອົາເນາະ ນີ້ກໍເປັນໜຶ່ງຄອບຄົວທີ່ຜູ້ໂຊກດີຮອບກ່ອນ ພີ່ນ້ອງເອີຍເນາະ. ໄດ້ເຮືອນໄດ້ຊານ ຖືວ່າແໜ້ນໜາຖາວອນ. ເມື່ອກ່ອນຫຼັງນ້ອຍໆເນາະ ຫຳເນາະ ເຮືອນເຈົ້າເນາະ ຫຼັງນ້ອຍໆ ພີ່ນ້ອງເອີຍ. ອັນນີ້ກໍຖືວ່າແໜ້ນໜາຂຶ້ນກວ່າເກົ່າ. ກໍຕ້ອງຂອບມຸກຂອບໃຈຜູ້ແຫຼະ ທາງຜູ້ໃຫຍ່ໃຈດີເນາະ ເບິດສູ່ຄູ່ສູ່ຄົນເດີເນາະ ທີ່ຊົດຊ່ວຍຄອບຄົວຂອງເພິ່ນເນາະ. ມື້ນີ້ຍັງບໍ່ປະບໍ່ຖິ້ມອີກເນາະ ມາມອບເຂົ້າສານອາຫານແຫ້ງໃຫ້ອີກມື້ນີ້ເນາະ. ໂດຍ. ເອີ ຂອບມຸກຂອບໃຈທາງແມ່ລັດແມ່ເຮືອງອີກຮອບໜຶ່ງເດີເນາະ ພີ່ນ້ອງເນາະ. ທາງນັ້ນໄດ້ສົ່ງໄດ້ເສື້ອອີກ. ເອີຍ ງາມເດ້ບາດນີ້ ພີ່ນ້ອງເອີຍ. ຢ່າໃຫ້ມັນເກົ່າເດີບັກຫຼ້າເດີ ບາດນີ້ເດີ ຕົບຊັກເອົາເດີ. ຊື້ມາໃຫ້ລາວໜ້ອຍໂພດ ໝໍນີ້. ເອີ ເນາະ ເອົາ ຊິໄດ້ເມືອປະກ່ອນເດີຊະເອື້ອຍ. ໂດຍ ຂອບໃຈນ້ອງເອີຍ. ຢູ່ດີມີແຮງເດີ ສູ້ໆເດີ. ເອີ ເອົາເນາະ ຄົນຮູ້ຜູ້ດີເດີ ຊຸມເຈົ້າກໍເດີ. ຊ່ອຍພໍ່ຊ່ອຍແມ່ເຮັດ ຊ່ອຍແມ່ນີ້ແຫຼະ ພໍ່ບໍ່ມີເນາະ ຊ່ອຍແມ່ເຮັດທຳມາຫາກິນ ພີ່ນ້ອງເອີຍເນາະ. ໜຶ່ງ ສອງ ສາມ ສີ່ຄົນລູກເຈົ້າເນາະ. ໂດຍ. ແມ່ລູກສີ່ ຜູ້ຊາຍສອງ ແມ່ຍິງສອງ ພີ່ນ້ອງເອີຍ. ຜູ້ໃດເດ້ຊິໄດ້ເອົາເມຍມາເຮືອນນີ້ ຜູ້ນີ້ບໍ່ເນາະ? ຢ້ານຜູ້ນີ້ແຫຼະນີ້ ພີ່ນ້ອງເອີຍ. ໂດຍ. ອີກປີໜ້າປີຮືນີ້ກໍໄປໝຸ່ນຫົວເພິ່ນແລ້ວນີ້ເນາະ. ຊິເອົາເງິນມາໃສເດ້ໄປແຕ່ງເອົາ? ບໍ່ມີເງິນແນ່ນ້ອງເອີຍ ເນາະ. ຈັກໄປຫາຢູ່ໃສເງິນ. ເອີ ຕາຍ ພີ່ນ້ອງເອີຍ ຫາເງິນໂຮມໄວ້ເດີ ບໍ່ຄຳເດີ. ເທື່ອຢາກໄດ້ລູກໄດ້ເມຍເດີ ບັດນີ້ເດີເນາະ. ເອົາ ເມືອປະກ່ອນເນາະ ສະບາຍດີ. ໂດຍ ສະບາຍດີ. ເອີ ມາ ຂອບໃຈນ້ອງ. ເອົາອັນນີ້ຄືນແດ່ ຄືນແດ່. ບໍ່ເປັນຫຍັງເອື້ອຍ ໄດ້ແລ້ວພີ່ນ້ອງເນາະ. ໄປເນາະ ພາກັນເອົາເຂົ້າຂອງເຂົ້າໄວ້ໃນເຮືອນເດີ. ໂດຍ. ເອີ ຢ່າມັນປຽກເດີ. ໄປເນາະ ພາກັນຂຶ້ນເທິງເຮືອນ. ເອີ ລາວບ່າວກໍຊິກັບກ່ອນ. ໂທ້ ພີ່ນ້ອງ ນີ້ແຫຼະເຮືອນຊານຂອງລາວກໍໄດ້. ໄປ ພີ່ນ້ອງເອີຍ ທາງນີ້ຍັງດີຢູ່ທາງນີ້ເນາະ ເພາະວ່າທາງນີ້ຊິແມ່ນບໍ່ໄດ້ຖືກຝົນພໍປານໃດ ເພາະວ່າຝົນມາແຕ່ທາງນັ້ນນີ້ ພີ່ນ້ອງ. ທາງນີ້ຍັງບໍ່ໄດ້ໂພງໄດ້ຫຍັງເນາະ ຍັງໃໝ່ຄືເກົ່າເນາະ ກະອໍເລີອໍເລີຢູ່ ພີ່ນ້ອງເອີຍ. ໄປຊະເນາະ ສຳລັບຄລິບນີ້ທາງບ່າວຈັນກະຂໍຈົບຄລິບນີ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍເນາະ. ພົບກັນໃໝ່ອີກຄລິບໜ້າ. ຄລິບນີ້ຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ລັດກັບແມ່ເຮືອງເດີ ພີ່ນ້ອງເດີເນາະ ທີ່ມອບໝາຍທາງບ່າວຈັນແລ່ນເຂົ້າມາຫາທາງຄອບຄົວຂອງນ້ອງມາກັດ. ຫຼາຍຄູ່ຫຼາຍຄົນກໍສົງໄສຢູ່ ສະເພາະບ່າວເພິ່ງກໍສົງໄສ ເອົ້າ ຄືເອີ້ນນ້ອງເພິ່ນໝາກັດວ່າຊັ້ນ ພີ່ນ້ອງ. ເອີ ໝາໄປກັດລາວແຕ່ຍັງນ້ອຍນະ. ໂດຍ. ກໍເລີຍເຮັດໃຫ້ນ້ອງເພິ່ນເປັນລົມຊັກເນາະ ເປັນບ້າໝູເລີຍ. ອັນນ່າຊິເປັນຕິດເຊື້ອຈາກພິດບ້ໍຂອງສຸນັກບ້າແຫຼະ ພີ່ນ້ອງເອີຍ ຕາມເບິ່ງເນາະ. ກະເລີຍເປັນແບບນີ້ເລີຍ ນ້ອງເພິ່ນກະ ໂອ້ຍ ເອົາ ພີ່ນ້ອງເອີຍ ໄປເນາະ ເບິ່ງຊົມກັນຄລິບໜ້າ. ຄລິບນີ້ໄປແລ້ວພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນ.